ເຈົ້າ ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ກ່ອນອື່ນກໍຕ້ອງຂໍສະແດງຄວາມເສຍໃຈນຳພໍ່ແມ່ພີ່ນ້ອງ ຫຼືວ່າປະຊາຊົນທີ່ອາໄສຢູ່ທາງນະຄອນຫຼວງນຳກັນທ່ານຜູ້ຊົມ. ຂ້າພະເຈົ້າໄດ້ເຫັນສະພາບການ ຫຼືວ່າເຫດການທີ່ມັນເກີດຂຶ້ນໃນມື້ວານ ມື້ວັນທີ 23 ທີ່ຜ່ານມານັ້ນ ໂອ້ ໜ້າຕົກໃຈທ່ານຜູ້ຊົມ. ອັນນີ້ຜົນມັນກໍສືບເນື່ອງມາຈາກການປ່ຽນແປງຂອງສະພາບດິນຟ້າອາກາດ ເຮັດໃຫ້ອາກາດຮ້ອນຂຶ້ນ ແລະກໍເຮັດໃຫ້ເກີດອຸທົກກະໄພທາງທຳມະຊາດນີ້ຖີ່ຂຶ້ນຢູ່ໃນບ້ານເຮົາປັດຈຸບັນນີ້. ບໍ່ວ່າຈະເປັນແຜ່ນດິນໄຫວ, ພູໄຟລະເບີດ, ແຫ້ງແລ້ງ ແລະກໍນ້ຳຖ້ວມນີ້ ມັກຈະປາກົດເຫັນຕະຫຼອດທ່ານຜູ້ຊົມ. ແຕ່ວ່າເຫດການດັ່ງກ່າວນັ້ນກໍບໍ່ຮຸນແຮງເທົ່າກັບມັນເກີດມື້ວານນີ້. ເຊິ່ງມື້ວານນີ້ນັ້ນ ຂ້າພະເຈົ້າໄດ້ເຫັນເຫດການຜ່ານສື່ໂຊຊຽວມີເດຍຕ່າງໆ ທີ່ເຂົານຳສະເໜີນັ້ນ ໂອ້ຍ ໜ້າເຫັນອົກເຫັນໃຈພໍ່ແມ່ປະຊາຊົນທີ່ອາໄສຢູ່ເຂດເມືອງສີໂຄດຕະບອງຫັ້ນ. ຖືວ່າພວກເຂົາເຫຼົ່ານັ້ນລ້ວນແລ້ວແຕ່ໄດ້ຮັບຜົນກະທົບຈາກເຫດການຄັ້ງນີ້ຢ່າງໜັກໜ່ວງທ່ານຜູ້ຊົມ. ມັນບໍ່ເລືອກວ່າຈະເປັນຜູ້ທຸກ ຫຼື ຜູ້ຮັ່ງມີ ກໍລ້ວນແລ້ວແຕ່ໄດ້ຮັບຜົນກະທົບຈາກເຫດການດັ່ງກ່າວນັ້ນໄປຕາມໆກັນທ່ານຜູ້ຊົມ. ເຫດການທີ່ຂ້າພະເຈົ້າເວົ້າເຖິງນັ້ນກໍຄືເຫດການລູກເຫັບຕົກຢູ່ທີ່ນະຄອນຫຼວງວຽງຈັນ ປະເທດລາວຂອງພວກເຮົານັ້ນເອງທ່ານຜູ້ຊົມ, ໂດຍສະເພາະໃນເຂດເມືອງສີໂຄດຕະບອງນັ້ນເອງທ່ານຜູ້ຊົມ. ຖືວ່າເຮັດໃຫ້ເຮືອນຊານລານແປ້ນຂອງພໍ່ແມ່ປະຊາຊົນທີ່ອາໄສຢູ່ໃນເຂດເມືອງສີໂຄດຕະບອງນັ້ນ ບໍ່ວ່າຈະເປັນໜອງແຕ່ງ ຫຼືວ່າບ້ານອື່ນໆທີ່ຢູ່ໃນບໍລິເວນອ້ອມແອ້ມນັ້ນ ຕ່າງກໍໄດ້ຮັບຜົນກະທົບໄປຕາມໆກັນ. ເຮືອນຊານລານແປ້ນຂອງພວກເຂົານັ້ນຖືກທຳລາຍຢ່າງໜັກໜ່ວງ ບໍ່ຕ່າງຫຍັງກັບການຖືກລູກລະເບີດຖິ້ມໃສ່ດີໆນີ້ເອງທ່ານຜູ້ຊົມ. ເຊິ່ງລູກເຫັບທີ່ຕົກລົງມາແຕ່ທ້ອງຟ້ານັ້ນ ຂ້າພະເຈົ້າເຫັນເຂົາເຈົ້າຈັບຂຶ້ນມານັ້ນ ໃຫຍ່ເທົ່າໜ່ວຍໄຂ່ກໍມີທ່ານຜູ້ຊົມ ຫຼືບໍ່ແນ່ກໍອາດຈະມີໜ່ວຍໃຫຍ່ກວ່າໜ່ວຍໄຂ່ກໍມີທ່ານຜູ້ຊົມ. ແຕ່ວ່າໂຕທີ່ຂ້າພະເຈົ້າເຫັນເຂົາເຈົ້າຖ່າຍມາເບິ່ງນັ້ນ ຖືວ່າໃຫຍ່ສົມຄວນທ່ານຜູ້ຊົມ. ງານນີ້ສ້າງຄວາມເດືອດຮ້ອນໃຫ້ແກ່ປະຊາຊົນບັນດາເຜົ່າ ໂດຍສະເພາະປະຊາຊົນຢູ່ໃນເຂດນະຄອນຫຼວງວຽງຈັນນັ້ນຢ່າງຫຼີກລ່ຽງບໍ່ໄດ້. ຊັບສິນຕ່າງໆຂອງພວກເຂົານັ້ນຖືກທຳລາຍເກືອບວ່າຮາບຄາບໄປຕາມໆກັນ ແລະ ວັດຖຸຊັບສິນທີ່ຖືກທຳລາຍໄປນັ້ນກໍບໍ່ສະເພາະຕັ້ງແຕ່ເຮືອນຊານລານແປ້ນຢ່າງດຽວເທົ່ານັ້ນທ່ານຜູ້ຊົມ. ໃນນັ້ນກໍລວມມີຍວດຍານພາຫະນະ, ອຸປະກອນຮັບໃຊ້ໃນຊີວິດປະຈຳວັນນັ້ນ ຕ່າງກໍຖືກທຳລາຍຈາກລູກເຫັບດັ່ງກ່າວນັ້ນຮາບຄາບໄປຕາມໆກັນທ່ານຜູ້ຊົມ. ມີຄອບຄົວຫຼາຍຄອບຄົວນັ່ງຮ້ອງໄຫ້ ເພາະວ່າບໍ່ຈັກຈະເຮັດແນວໃດດີກ່ຽວກັບເຫດການດັ່ງກ່າວນັ້ນ. ຢ່າລືມວ່າໃນຊີວິດໜຶ່ງໆຂອງຄົນເຮົານັ້ນ ກ່ອນຈະສ້າງເຮືອນຊານລານແປ້ນໄດ້ນັ້ນ ຕ້ອງອາໄສການເກັບຫອມລອມລິບ ແລະກໍອາໄສເວລາໃນການສ້າງເຮືອນຫຼັງໜຶ່ງນັ້ນ ສ້າງມາຫຼາຍປີຈຶ່ງຈະສຳເລັດ. ເມື່ອລູກເຫັບຕົກໃສ່ດັ່ງກໍລະນີທີ່ມັນເກີດຂຶ້ນມື້ວານນີ້ນັ້ນ ໃນເວລາບໍ່ພຽງເທົ່າໃດນາທີເທົ່ານັ້ນ ຊັບສິນຂອງພວກເຂົາເຈົ້ານັ້ນຕ່າງກໍຖືກທຳລາຍຮາບຄາບໄປຕາມໆກັນ. ງານນີ້ມັນກໍຈະສົ່ງຜົນກະທົບຕໍ່ການພັດທະນາເສດຖະກິດສັງຄົມ ແລະກໍຈະສົ່ງຜົນກະທົບຕໍ່ການດຳລົງຊີວິດປະຈຳວັນຂອງປະຊາຊົນຢູ່ໃນເຂດທີ່ໄດ້ຮັບຜົນກະທົບນັ້ນຢ່າງຫຼີກລ່ຽງບໍ່ໄດ້ທ່ານຜູ້ຊົມ. ໂດຍສະເພາະແມ່ນຄອບຄົວທີ່ມີຖານະຄ່ອນຂ້າງທຸກຢູ່ແລ້ວຫັ້ນນະ ຍິ່ງຈະທຸກເຂົ້າໄປຕື່ມ ເພາະວ່າສິ່ງທີ່ພວກເຂົາຈະປະສົບພົບພໍ້ຕໍ່ໄປນີ້ກໍຄື ການຊອກຫາວັດສະດຸ ຫຼືວ່າວັດຖຸອຸປະກອນຕ່າງໆນັ້ນ ມາສ້ອມແຊມເຮືອນຊານລານແປ້ນຂອງພວກເຂົາ, ໂດຍສະເພາະແມ່ນການສ້ອມແປງຫຼັງຄານັ້ນເອງທ່ານຜູ້ຊົມ. ມັນຕ້ອງໃຊ້ເກືອບວ່າທຸກຫຼັງຄາເຮືອນຈະຕ້ອງໄດ້ສ້ອມແຊມຫຼັງຄາຂອງຕົນເອງ. ເຊິ່ງການສ້ອມແຊມຫຼັງຄານັ້ນກໍມີວັດສະດຸຫຼາຍປະເພດດ້ວຍກັນ, ບໍ່ວ່າຈະເປັນກະເບື້ອງ, ຊີແພັກ, ຫຼັງຄາສັງກະສີທຳມະດາ ຫຼືບໍ່ກໍສັງກະສີ VXP. ບັນດາວັດຖຸອຸປະກອນເຫຼົ່ານີ້ເປັນປັດໄຈສຳຄັນທີ່ຈະຊ່ວຍເຮັດໃຫ້ພວກເຂົານັ້ນສາມາດປົວແປງເຮືອນຊານລານແປ້ນຂອງພວກເຂົານັ້ນໃຫ້ກັບມາຄືນສູ່ສະພາບເດີມໄດ້ທ່ານຜູ້ຊົມ. ທີ່ສຳຄັນ, ໜ້ານີ້ກໍໃກ້ຈະເຂົ້າຊ່ວງລະດູຝົນແລ້ວ. ຖ້າຫາກວ່າຫຼາຍຄອບຄົວຫາກຍັງບໍ່ທັນສາມາດສ້ອມແຊມເຮືອນຊານລານແປ້ນຂອງຕົນເອງໄດ້, ໂດຍສະເພາະແມ່ນຫຼັງຄານັ້ນ, ກໍຈະສົ່ງຜົນກະທົບຕໍ່ການດຳລົງຊີວິດປະຈຳວັນຂອງພວກເຂົາໜັກໜ່ວງຂຶ້ນກວ່າເກົ່າທ່ານຜູ້ຊົມ. ເພາະສະນັ້ນ, ຈັ່ງໃດຈັ່ງໃດກໍຂໍເປັນກຳລັງໃຈໃຫ້ຜູ້ທີ່ໄດ້ຮັບຜົນກະທົບໃນໂອກາດນີ້ດ້ວຍທ່ານຜູ້ຊົມ. ສ່ວນວ່າຄອບຄົວທີ່ມີຖານະດີແດ່, ມີເງິນເກັບຢູ່ໃນທະນາຄານແດ່, ກໍຖືວ່າຈະບໍ່ທຸກຍາກ ຫຼືວ່າຈະບໍ່ລຳບາກເທົ່າທີ່ຄວນ, ໂດຍສະເພາະແມ່ນຄອບຄົວຜູ້ທີ່ມີຖານະດີນັ້ນນະ. ອັນນີ້ກໍຖືວ່າເພິ່ນຈະສາມາດແກ້ໄຂ ຫຼືວ່າຜ່ານພົ້ນວິກິດການໄປນີ້ໄດ້ງ່າຍກວ່າຄອບຄົວທີ່ທຸກຍາກນັ້ນເອງທ່ານຜູ້ຊົມ. ສຳລັບສາເຫດທີ່ມັນເກີດນັ້ນ, ຂ້າພະເຈົ້າເຊື່ອແນ່ວ່າມັນເກີດມາຈາກການປ່ຽນແປງຂອງສະພາບດິນຟ້າອາກາດນັ້ນເອງທ່ານຜູ້ຊົມ. ເພາະພວກເຮົາສັງເກດໃນໄລຍະນີ້ນັ້ນ, ບໍ່ວ່າປະເທດລາວຂອງພວກເຮົາ ແລະ ປະເທດອື່ນໆໃນຂອບເຂດທົ່ວໂລກນັ້ນ ຕ່າງກໍໄດ້ຮັບຜົນກະທົບຈາກການປ່ຽນແປງຂອງສະພາບດິນຟ້າອາກາດທັງນັ້ນ, ບໍ່ວ່າຈະເປັນແຜ່ນດິນໄຫວ, ພູໄຟລະເບີດ, ອາກາດແຫ້ງແລ້ງ ຫຼືບໍ່ກໍນ້ຳຖ້ວມເປັນຕົ້ນ. ເຊິ່ງປະເທດລາວຂອງພວກເຮົາກໍບໍ່ເວັ້ນເຊັ່ນດຽວກັນທ່ານຜູ້ຊົມ. ແລະ ເຫດການທີ່ລູກເຫັບຕົກໃນມື້ວັນທີ 23 ທີ່ຜ່ານມານັ້ນ, ຂ້າພະເຈົ້າເຊື່ອແນ່ວ່າມັນເປັນຜົນພວງມາຈາກການປ່ຽນແປງຂອງສະພາບດິນຟ້າອາກາດນັ້ນເອງທ່ານຜູ້ຊົມ. ການປ່ຽນແປງຂອງສະພາບດິນຟ້າອາກາດນັ້ນ ສ່ວນໜຶ່ງມັນກໍເກີດມາຈາກການທີ່ມະນຸດພວກເຮົານີ້ໄປທຳລາຍຊັບພະຍາກອນທຳມະຊາດ, ໂດຍສະເພາະແມ່ນໄປຕັດໄມ້ທຳລາຍປ່າ, ໄປຂຸດຄົ້ນ ແລະ ກໍສ້າງມົນລະພິດຂຶ້ນໄປສູ່ອາກາດນັ້ນຫຼາຍສົມຄວນນັ້ນເອງທ່ານຜູ້ຊົມ. ໂດຍສະເພາະແມ່ນບັນດາໂຮງຈັກໂຮງງານນັ້ນ ຕ່າງກໍໄດ້ພາກັນປ່ອຍອາຍພິດ ຫຼືວ່າແກັສພິດນັ້ນຂຶ້ນສູ່ຊັ້ນບັນຍາກາດ. ເພາະສະນັ້ນຈຶ່ງເຮັດໃຫ້ອາກາດ ຫຼືວ່າຊັ້ນບັນຍາກາດນັ້ນມີການປ່ຽນແປງໄປ, ໂດຍສະເພາະແມ່ນຊັ້ນໂອໂຊນນັ້ນ ຖືວ່າຊັ້ນໂອໂຊນຂອງພວກເຮົາໃນປັດຈຸບັນນີ້ກໍຖືວ່າມີການປ່ຽນແປງໄປຫຼາຍ. ຖ້າພວກເຮົາສັງເກດຈາກສະຖິຕິເກີດພາຍຸຕ່າງໆນີ້ໃນປັດຈຸບັນນີ້ນັ້ນ ແລະ ພາຍຸໃນປັດຈຸບັນນີ້ນັ້ນ ພວກເຮົາຈະສັງເກດເຫັນວ່າອານຸພາບມັນນັບມື້ນັບຮຸນແຮງຂຶ້ນທ່ານຜູ້ຊົມ. ເຮົາເຫັນໄດ້ຢ່າງຊັດເຈນໃນປັດຈຸບັນນີ້. ເຫດຜົນກໍສືບເນື່ອງມາຈາກຄວາມຮຸນແຮງ, ຄວາມແປປວນຂອງສະພາບອາກາດນັ້ນເອງທ່ານຜູ້ຊົມ. ເພາະສະນັ້ນ ຖ້າຫາກວ່າພວກເຮົາຫາກຕ້ອງການປົກປ້ອງຜົນເສຍຫາຍທີ່ອາດຈະເກີດຂຶ້ນຈາກການປ່ຽນແປງຂອງສະພາບດິນຟ້າອາກາດນັ້ນ, ພວກເຮົາຕ້ອງຊ່ວຍກັນອະນຸລັກຮັກສາ ແລະ ກໍປົກປ້ອງລະບົບນິເວດຂອງພວກເຮົາທີ່ມີຢູ່ນີ້ນະ ໃຫ້ມັນຍັງຄົງສົມບູນ ແລະ ກໍໃຫ້ມັນຍັງຄົງຢູ່ຄູ່ຮ່ວມກັບຄົນລາວຕະຫຼອດໄປ. ພວກເຮົາຕ້ອງຊ່ວຍກັນປູກປ່າ, ຕ້ອງຊ່ວຍກັນອະນຸລັກຕົ້ນໄມ້ທີ່ມັນມີແລ້ວ ໃຫ້ມີຢູ່ຄູ່ກັບຄົນລາວໃຫ້ນານທີ່ສຸດເທົ່າທີ່ຈະນານໄດ້. ສ່ວນໂຕທີ່ຍັງບໍ່ທັນມີນັ້ນກໍຊ່ວຍກັນປູກເພີ່ມເຕີມ, ຊ່ວຍກັນເພີ່ມພື້ນທີ່ປ່າ ແລະ ກໍຊ່ວຍກັນຫຼຸດຜ່ອນອາຍກາດ ຫຼືວ່າສານພິດທີ່ພວກເຮົາປ່ອຍອອກຈາກເຮືອນຊານລານແປ້ນ, ປ່ອຍອອກຈາກບັນດາໂຮງຈັກໂຮງງານນັ້ນ ໃຫ້ມັນໜ້ອຍທີ່ສຸດເທົ່າທີ່ຈະເປັນໄປໄດ້. ແລະ ໃນເຮືອນຄົວຂອງພວກເຮົາເອງກໍເຊັ່ນດຽວກັນທ່ານຜູ້ຊົມ, ພະຍາຍາມຫຼຸດຜ່ອນການຈູດການເຜົາ ຫຼືວ່າກິດຈະກຳກາງແຈ້ງທີ່ສົ່ງຜົນກະທົບຕໍ່ການປ່ຽນແປງຂອງສະພາບດິນຟ້າອາກາດນັ້ນ ໃຫ້ມັນຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້. ການທີ່ພວກເຮົາຖືເບົາຕໍ່ບັນຫາການປ່ຽນແປງຂອງສະພາບດິນຟ້າອາກາດ ແລະ ຕໍ່ການປ່ຽນແປງຂອງສິ່ງແວດລ້ອມນັ້ນ, ສຸດທ້າຍແລ້ວມັນກໍຈະສົ່ງຜົນກະທົບດ້ານລົບຕໍ່ການດຳລົງຊີວິດປະຈຳວັນຂອງພວກເຮົາຢ່າງຫຼີກລ່ຽງບໍ່ໄດ້, ດັ່ງທີ່ມັນເຄີຍເກີດຂຶ້ນກັບປະເທດລາວຂອງພວກເຮົາຜ່ານມາແລ້ວ, ບໍ່ວ່າຈະເປັນອາກາດແຫ້ງແລ້ງ, ນ້ຳຖ້ວມ, ເຊິ່ງໃນໄລຍະຫຼັງໆມານີ້ ນ້ຳຖ້ວມຢູ່ໃນປະເທດລາວຂອງພວກເຮົານັ້ນກໍເກີດຂຶ້ນຖີ່ຂຶ້ນທ່ານຜູ້ຊົມ. ແຕ່ວ່າເຫດການທີ່ມັນເກີດຂຶ້ນໃນວັນທີ 23 ທີ່ຜ່ານມານັ້ນກໍຖືວ່າຮ້າຍແຮງອີ່ຫຼີທ່ານຜູ້ຊົມ. ຖືວ່າເໜືອຄວາມຄາດໝາຍ, ຂ້າພະເຈົ້າເກີດມາ 40 ກວ່າປີນີ້ ກໍຖືວ່າເຮົາກໍເຫັນເປັນຄັ້ງແລກທີ່ເຫັນລູກເຫັບໃຫຍ່ໆຕົກລົງມາໃສ່ເຮືອນຊານລານແປ້ນ, ບໍ່ຕ່າງຫຍັງກັບຖືກລະເບີດທຳລາຍນັ້ນ. ອັນນັ້ນຂ້າພະເຈົ້າຄິດວ່າ ປາໂທ້ ມັນເປັນເລື່ອງເຫຼືອເຊື່ອ ແລະ ບໍ່ໜ້າເກີດຂຶ້ນກັບປະເທດລາວ, ເຊິ່ງໃນຄັ້ງໜຶ່ງເຄີຍຖືກຂະໜານນາມວ່າປະເທດລາວຂອງພວກເຮົານັ້ນ ເປັນປະເທດທີ່ມີຄວາມອຸດົມສົມບູນທາງດ້ານຊັບພະຍາກອນທຳມະຊາດ, ເປັນປະເທດທີ່ມີລະບົບນິເວດທີ່ມີຄວາມຫຼາກຫຼາຍທີ່ສຸດອີກແຫ່ງໜຶ່ງຂອງໂລກ. ແຕ່ມາຮອດປັດຈຸບັນນີ້ ເຫດການດັ່ງກ່າວນີ້ມັນໄດ້ເປັນສິ່ງຢ້ຳເຕືອນໃຫ້ພວກເຮົາຮູ້ວ່າ ຊັບພະຍາກອນທຳມະຊາດ ແລະ ສະພາບດິນຟ້າອາກາດຢູ່ໃນປະເທດລາວຂອງພວກເຮົານັ້ນ ມັນປ່ຽນແປງໄປແລ້ວທ່ານຜູ້ຊົມ. ເພາະສະນັ້ນ ເຖິງເວລາແລ້ວບໍທີ່ພວກເຮົານັ້ນຈະຊ່ວຍກັນມາປົກປັກຮັກສາ ແລະ ກໍເອົາໃຈໃສ່ໃນການອະນຸລັກຊັບພະຍາກອນທຳມະຊາດ ແລະ ກໍປົກປ້ອງໃຫ້ຊັບພະຍາກອນທຳມະຊາດໃຫ້ຍັງຄົງຄວາມອຸດົມສົມບູນ ແລະ ຢູ່ຄູ່ກັບຄົນລາວຂອງພວກເຮົາຕະຫຼອດໄປ, ເພື່ອຫຼີກລ່ຽງບັນຫາທີ່ອາດຈະເກີດຂຶ້ນ ດັ່ງລູກເຫັບຂະໜາດໃຫຍ່ຕົກລົງມາໃສ່ເຮືອນຊານລານແປ້ນຂອງປະຊາຊົນເຮົາໃນນະຄອນຫຼວງວຽງຈັນນັ້ນ. ພວກເຮົາສາມາດຫຼີກລ່ຽງໄດ້, ແຕ່ວ່າຕ້ອງຮ່ວມແຮງຮ່ວມໃຈກັນ ເຮັດໃຫ້ທຳມະຊາດນັ້ນກັບຄືນມາຍັງຄົງຄວາມອຸດົມສົມບູນເໝືອນເດີມ. ອີກດ້ານໜຶ່ງ, ຂ້າພະເຈົ້າເຊື່ອແນ່ວ່າຈະມີຫຼາຍໆພາກສ່ວນສັງຄົມນັ້ນ ຈະຍື່ນມືເຂົ້າໄປໃຫ້ຄວາມຊ່ວຍເຫຼືອແກ່ປະຊາຊົນ ຫຼືວ່າພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບຈາກລູກເຫັບຕົກ ແລະ ເຮັດໃຫ້ເຮືອນຊານລານແປ້ນ ຫຼື ຊັບສິນອື່ນໆຂອງພວກເຂົານັ້ນຖືກທຳລາຍນັ້ນ ຈະຊ່ວຍບັນເທົາຄວາມທຸກໂສກ, ຄວາມສູນເສຍເຮືອນຊານລານແປ້ນ ແລະ ຊັບສິນອື່ນໆຂອງພວກເຂົານັ້ນໄດ້ບໍ່ຫຼາຍກໍໜ້ອຍທ່ານຜູ້ຊົມ. ເພາະວ່າຄົນລາວຂອງພວກເຮົານັ້ນບໍ່ຖິ້ມກັນຢູ່ແລ້ວທ່ານຜູ້ຊົມ ແລະ ຂ້າພະເຈົ້າເອງກໍຂໍຮຽກຮ້ອງໃຫ້ທຸກພາກສ່ວນຂອງສັງຄົມລາວນັ້ນ ຈົ່ງຊ່ວຍກັນຍື່ນມືເຂົ້າໄປຊ່ວຍເຫຼືອແກ່ຜູ້ທີ່ໄດ້ຮັບຜົນກະທົບຈາກເຫດການໃນຄັ້ງນີ້ ໃຫ້ພວກເຂົານັ້ນສາມາດຜ່ານຜ່າວິກິດການໃນຄັ້ງນີ້ໄປໄດ້ຢ່າງປອດໄພ. ການຊ່ວຍເຫຼືອນັ້ນ ທ່ານຈະຊ່ວຍເຫຼືອດ້ວຍວິທີໃດກໍແລ້ວແຕ່, ບໍ່ວ່າຈະເປັນເຫື່ອແຮງຈິດໃຈ ຫຼືວ່າກຳລັງຊັບກໍແລ້ວແຕ່, ທ່ານສາມາດຊ່ວຍເຂົາເຈົ້າໄດ້ທຸກຊ່ອງທາງທ່ານຜູ້ຊົມ. ຂ້າພະເຈົ້າຫວັງຢ່າງຍິ່ງວ່າ ຜູ້ທີ່ໄດ້ຮັບຜົນກະທົບນັ້ນຈະບໍ່ຖືກປ່ອຍປະໃຫ້ໂດດດ່ຽວດຽວດາຍ ແລະ ພາກລັດເອງກໍໜ້າຈະບໍ່ນິ່ງນອນໃຈກ່ຽວກັບສະຖານະການທີ່ມັນເກີດຂຶ້ນໃນຄັ້ງນີ້ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ຂ້າພະເຈົ້ານຳມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນໃນວິດີໂອນີ້ ແລະ ຂ້າພະເຈົ້າເອງກໍບໍ່ຢາກໃຫ້ເຫດການດັ່ງກ່າວນັ້ນເກີດຂຶ້ນກັບແຂວງອື່ນໆຂອງປະເທດລາວເຊັ່ນດຽວກັນທ່ານຜູ້ຊົມ, ເພາະວ່າມັນຈະນຳຄວາມເສຍຫາຍມາສູ່ພໍ່ແມ່ປະຊາຊົນລາວບັນດາເຜົ່ານັ້ນຢ່າງຫຼີກລ່ຽງບໍ່ໄດ້. ສຸດທ້າຍແລ້ວມັນກໍຈະສົ່ງຜົນກະທົບດ້ານລົບຕໍ່ການພັດທະນາເສດຖະກິດສັງຄົມຂອງລາວໃນວົງກວ້າງຢ່າງຫຼີກລ່ຽງບໍ່ໄດ້ເຊັ່ນດຽວກັນທ່ານຜູ້ຊົມ. ທີ່ສຳຄັນ, ເຫດການດັ່ງກ່າວນີ້ມັນຈະສົ່ງຜົນກະທົບຕໍ່ການພັດທະນາເສດຖະກິດສັງຄົມຂອງປະເທດເຮົາໃນໄລຍະຍາວຢ່າງແນ່ນອນທ່ານຜູ້ຊົມ, ໂດຍສະເພາະແມ່ນຢູ່ໃນເຂດທີ່ໄດ້ຮັບຜົນກະທົບນັ້ນເອງທ່ານຜູ້ຊົມ. ອັນນັ້ນຄືສິ່ງທີ່ຂ້າພະເຈົ້າໄດ້ນຳມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມຮັບຊົມຮັບຟັງນຳກັນໃນວິດີໂອນີ້ທ່ານຜູ້ຊົມ. ສຳລັບຕອນໜ້າ, ຂ້າພະເຈົ້າຈະນຳເອົາເລື່ອງຫຍັງມາເວົ້າມາເລົ່າສູ່ບັນດາທ່ານຜູ້ຊົມໃຫ້ໄດ້ຮັບຊົມຮັບຟັງນຳກັນນັ້ນ, ທ່ານຜູ້ຊົມຢ່າລືມກະລຸນາລໍຖ້າຕິດຕາມຮັບຊົມຮັບຟັງນຳກັນ. ສຳລັບຕອນນີ້ໝົດລົງພຽງເທົ່ານີ້. ສະບາຍດີ.